ຕອນນີ້ກໍກຳລັງເດີນທາງໄປຮ່ວມວັນຄຣິສມາສຢູ່ເຮືອນລູກສາວຂອງຍາຍປີນີ້ ເພາະວ່າຍາຍບໍ່ໄດ້ຈັດຢູ່ເຮືອນ ໄປຈັດຢູ່ເຮືອນລູກສາວເພິ່ນຢູ່ອອກຟອດ. ໃຊ້ເວລາປະມານ 1 ຊົ່ວໂມງເຄິ່ງເພື່ອໄປຮອດອອກຟອດ. ແລ້ວກໍພາກັນນັດເຮັດກິນ ພາກັນເຮັດໄກ່ງວງກິນມື້ນີ້. ເຂົາເຈົ້າບອກເຮົາວ່າ ເອີ ເຈົ້າຢູ່ສະບາຍໂລດ ດຽວພວກຂ້ອຍຈັດການເອງແດ່ ເປັນເຈົ້າຍິງອີກແລ້ວມື້ໜຶ່ງ. ເປັນງານນ້ອຍໆ ຈັດໃນຄອບຄົວ ແລ້ວກໍພາກັນແລກປ່ຽນຂອງຂວັນ. ເບິ່ງໄກ່ງວງເພິ່ນ ໂອ້ຍ ໂຕບັກໃຫຍ່ ໂຕ 5 ກິໂລ ພາກັນກິນ. ກໍບໍ່ມີຫຍັງຫຼາຍ ແບບຄອບຄົວອົບອຸ່ນ ອົບອຸ່ນ. ຫຼັງຈາກກິນແລ້ວກໍພາກັນມາກິນພຸດດິ້ງ ພຸດດິ້ງ ມັນເປັນພຸດດິ້ງແບບເຂົາເຈົ້າໝັກຫັ້ນນະ ໝັກແລ້ວກະມັນຊິມີກິ່ນແອລກໍຮໍຢູ່ທາງນອກ ແລ້ວເຂົາເຈົ້າຈະໃຊ້ໄຟລົນໜ້ອຍໜຶ່ງ ເພື່ອເອົາກິ່ນແອລກໍຮໍນັ້ນອອກ. ມາຢູ່ບ້ານເຂົາເຈົ້າກະກິນແບບບ້ານເຂົາເຈົ້າ ແລ້ວກະຮູ້ສຶກວ່າເລີ່ມມັກແລ້ວໃດ໋ ເປັນຂອງວອກຂອງຫວານບ້ານເຂົາເຈົ້າ ແລ້ວກະກິນຄຣີມກິນຫຍັງນຳເຂົາເຈົ້າ ນ້ຳໜັກກະເລີ່ມຂຶ້ນຢູ່. ໃຫ້ເພິ່ນຂຶ້ນແດ່ນ້ຳໜັກນະ ຊິຂຶ້ນໄດ້ສ່ຳໃດ. ຊື່ນຊົມຄົນບ້ານເຂົາເຈົ້ານະ ຈະສອນລູກຫຼານເຂົາເຈົ້າຕັ້ງແຕ່ຍັງນ້ອຍໆ ໃຫ້ຮູ້ຈັກເຮັດວຽກ ແລ້ວກະບໍ່ລັງກຽດອາຊີບຫັ້ນນະ. ຄືເບິ່ງແຕ່ເພິ່ນສອງຄົນເດ້ ເພິ່ນນັ່ງຕະໝອກ ຊິເປັນເຂີຍລາວວ່າໃນອະນາຄົດ. ຄືຜູ້ອ້າຍນີ້ຫາກຳລັງເຂົ້າມະຫາໄລປີໜຶ່ງ ແລະຜູ້ນ້ອງນີ້ອາຍຸ 14 ປີ ເພິ່ນໄປສະໝັກວຽກເນາະ. ເພິ່ນໄດ້ວຽກເປັນເດັກລ້າງລົດຫັ້ນນະ ຢູ່ໃນກະລາ ເພິ່ນກໍດີໃຈ ດີໃຈຊິໄດ້ວຽກເຮັດ ແລ້ວກໍຫາເງິນໄດ້ຕົນເອງ ເພິ່ນວ່າຊີ້. ຕື່ນເຕັ້ນເທົ່າໃດຫັ້ນນະ.